ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ພໍ້ກັນອີກຄືເກົ່າ ມື້ນີ້ກໍມາຫາເລາະເກັບເຫັດປວກພີ່ນ້ອງເອີຍ ເລາະຫາ ແຕ່ເຮົາມາພໍ້ແລ້ວຕອນນີ້ ແລ້ວພໍ່ຄອມກໍເກັບມາແລ້ວພີ່ນ້ອງ ເກັບມາແລ້ວໝູ່ໜຶ່ງເນາະ. ມັນອັນນ່າ ມັນຄົນວົນກະດອເລີຍບໍ່ໄດ້ມີໂອກາດຖ່າຍຄລິບໃຫ້ພີ່ນ້ອງເບິ່ງ. ໂອ້ຍ ປະມານ 2-3 ໂລພີ່ນ້ອງ ໝູ່ໜຶ່ງນະ. ແລ້ວກໍມາພໍ້ແລ້ວບ່ອນນີ້ເປັນແປ້ນໜຶ່ງ ໂພນເປັນແປ້ນໜຶ່ງເທົ່ານີ້ ຫຼາຍພີ່ນ້ອງ ບ່ອນນີ້ກໍໄດ້ ໄປກໍຍັງບໍ່ເຫຍື່ອຍເທົ່ານີ້. ວ້າວ ກະດອກກະເດຍແຖວນີ້ ໂອ້ໂຫ ຫຼາຍ ຫຼາຍພີ່ນ້ອງ. ບ່ອນນີ້ກໍຖືວ່າແປ້ນອີ່ຫຼີຫຼໍ. ຂາຕັ້ງກ້ອງບໍ່ໄດ້ເອົາມາພີ່ນ້ອງ ສຽບໄມ້ ສຽບໄມ້ລັດເອົາ ເພື່ອບໍ່ເປັນການຫຍຸ້ງຍາກ. ເຮົາຊິເກັບເຫັດແບບອັນໃດລະ ສອງມື ສອງມືພີ່ນ້ອງ ມືໜຶ່ງສຽມອັນນັ້ນໂລດ ສຽມສັບ. ໂອ້ ງາມໆ ພີ່ນ້ອງ ໝູ່ນັ້ນ ໝູ່ພໍ່ຄອມເກັບອີກ ຄັກອີ່ຫຼີ ຖ່າຍພີ່ນ້ອງເບິ່ງບໍ່ໄດ້ ມັນຢູ່ໄກໂພດ. ມັນມີຄົນຫາໃກ້ໆ ແຕ່ເຂົາເຈົ້າບໍ່ລ່ວງມາ ໄຄແນ່ ເຂົາລ່ວງມາເສັດ ບໍ່ໄດ້ເຫັດຊ້ຳ ໄດ້ເຫັດໜ້ອຍດຽວ. ມື້ນີ້ກໍຖືວ່າອອກເຮືອນມາແບບໝານໆ ເລີຍມື້ນີ້. ນີ້ວັນທີເທົ່າໃດວະ? ທີ 2 ບໍ່ພີ່ນ້ອງ? ຄືຊິແມ່ນເນາະ ວັນທີ 2 ມື້ ວັນທີ 2 ວັນທີ 2. ໂອ້ຍ ດິນແຕກເກືອບມັນຍັງບໍ່ໃຫຍ່ເລີຍ. ພີ່ນ້ອງເຫັນນຳບໍ່ເນາະ? ໂອ້ຍ ເຈາະເລີຍພີ່ນ້ອງ. ເຫັດມັນຍັງບໍ່ທັນໃຫຍ່ເຕັມທີ່ນະ ຕີນມັນຍັງຜ່ອຍຢູ່. ດິນເປັນດິນໂພນພີ່ນ້ອງ ດຶງອອກມາມັນກໍຈະໜຽວແນວຢາກຫັກ. ໂອ້ຍ ຄັນກ້ອງບໍ່ຢາກແຈ້ງປານໃດກໍຕ້ອງຂໍອະນຸຍາດພີ່ນ້ອງເອີຍ ຂໍອະນຸຍາດບາດຄຳຫຼາຍໆ. ປຶບ ໂອ້ໂຫ ຍອດເລີຍ ຍອດເລີຍນີ້. ດອກໃຫຍ່ ດອກໃຫຍ່ ດອກເຫັດອອກດອກໂພນພີ່ນ້ອງ ຕີນຕັນໆ ຊະ. ຫຼາຍພີ່ນ້ອງ ດອກເຫັດກໍໄດ້ ຖ່າຍພີ່ນ້ອງເບິ່ງຍາກ ເພາະວ່າດອກມັນຍັງນ້ອຍພີ່ນ້ອງເອີຍ. ເຄືອໄມ້ກ້ອງຊິປີ້ນໃສ່ບໍ່ນໍ? ພີ່ນ້ອງເຫັນຢູ່ພີ່ນ້ອງ ພີ່ນ້ອງເຫັນຢູ່ບໍ່ເນາະ? ເບິ່ງ ກ້ອງກໍໄດ້ ໄມ້ຄ້ຳກໍບໍ່ຢາກຢູ່ປານໃດ. ນີ້ ກ້ອຍນີ້ຊິເນາະ ດອກເຫັດກໍໄດ້. ທີ່ເຮົາຫາມື້ນີ້ພີ່ນ້ອງເອີຍ ເຮົາກໍບໍ່ໄດ້ຖ່າຍພີ່ນ້ອງເບິ່ງລະອຽດ ເພາະວ່າມັນອັນນ່າ ຄົນຫຼາຍ ເຮົາກໍຊິບໍ່ມີເວລາຖ່າຍ ແລ້ວເຮົາກໍຟ້າວເກັບ ເຮົາຢ້ານໝູ່ມາຍາດກໍພໍແຮງພີ່ນ້ອງເອີຍ. ຍັງໄດ້ເຫັດທີ່ໄດ້ກໍຫຼາຍເຕີບ ດອກຈຸ້ມໆ ງາມໆ ເປັນຄູ່ມາຫາລະໂລດ ພີ້ 10,000 ພີ້ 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 ເຫັດເຜາະໜັງກໍມີ. ໄດ້ຄລິບສ່ຳນີ້ກໍ ຄລິບເຮົານີ້ກໍໄດ້ລາພີ່ລານ້ອງລົງແຕ່ພຽງສ່ຳນີ້ພີ່ນ້ອງເອີຍ ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີ.